ມື້ນີ້ກະນຳພາຄອບຄົວນ້ອງພົດ ແລະກະແມ່ຂອງເພິ່ນເນາະ ໄດ້ມາຫາທາງຮ້ອຍຕຳຫຼວດ ພໍ່ແມ່ພີ່ນ້ອງເອີຍ ຮ້ອຍຕຳຫຼວດເນາະ ກະຖືວ່າມາຮອດຈອດເຖິງທີ່ທຳງານ ຫຼືວ່າສຳນັກງານທີ່ຢູ່ຂອງເພິ່ນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປຄຸຍກັບເພິ່ນ ພໍ່ແມ່ພີ່ນ້ອງເນາະ. ຂໍອະນຸຍາດແດ່ເດີເນາະ ຂໍອະນຸຍາດເປີດໂຕເດີອ້າຍ. ສະບາຍດີ ເບົາຈັນ ສະບາຍດີ ສະບາຍດີ ສະບາຍດີ. ເຊີນ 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 ມັນໄມ່ເລີຍຄັບ ເຊີນ ເຊີນ ນີ້ຄືຫ້ອງທຳງານ ທຳງານເນາະ ທຳງານ ໂດຍ ກະຍິນດີຕ້ອນຮັບເບົາຈັນ ຄັບຜົມ ນ້ອງພົດ ແລ້ວກະແມ່ພຽງຄັບ ໂດຍ ທີ່ໄດ້ມາຢ້ຽມເຢືອນນະຄັບ ກະດີໃຈ ດີໃຈຄັບ ດີໃຈທີ່ມາຢ້ຽມສະຖານທີ່ນະຄັບ ເປັນສະຖານທີ່ທີ່ທຳງານເນາະ ນີ້ເນາະ ແມ່ນທີ່ທຳງານນີ້ນະ ໂດຍ ອັນນີ້ລະຄືທີ່ທຳງານ ອັນນີ້ຄືສຳນັກງານອັຍການຄຸ້ມຄອງສິດຄັບ ເຂົາຮຽກວ່າ ຢູ່ນີ້ ຕຶກນີ້ຈະມີສາມສຳນັກງານ ຄັບຜົມ ຂອງ ເຂົາຮຽກວ່າຈັງຫວັດ ສຳນັກງານອັຍການຈັງຫວັດຮ້ອຍເອັດ ຄັບຜົມ ຈະເປັນຄະດີຂອງຜູ້ໃຫຍ່ ແລ້ວກະຈະມີສຳນັກງານອັຍການຈັງຫວັດ ຄະດີເຍົາວະຊົນ ແລະ ຄອບຄົວ ເປັນຂອງຄະດີເດັກນ້ອຍ ແລ້ວກະຄຸ້ມຄອງສິດນີ້ຈະເປັນຝ່າຍຊ່ວຍເຫຼືອທາງກົດໝາຍ ຄັບຜົມ ປຶກສາຄະດີ ມີການໄກ່ເກ່ຍ ຈັດການມໍລະດົກ ພວກນີ້ເປັນການໃຫ້ຄວາມຊ່ວຍເຫຼືອກັບປະຊາຊົນທົ່ວໆໄປ ໂດຍບໍ່ຄິດມູນຄ່ານະ ເປັນການບໍລິການຂອງລັດໃຫ້ຟຣີຄັບ ໃຫ້ຟຣີນະຄັບ ຖ້າເບົາຈັນຈະໃຊ້ບໍລິການໄດ້ເດີຄັບ ຕ່າງປະເທດກະມີຄັບ ໂອ້ ມີບໍ່ ໃຊ້ໄດ້ຄັບ ໃຊ້ໄດ້ ມີຄັບ ມີ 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 ຄັບ ຄັບ ຄັບຜົມ ເບົາຈັນ ເຊີນນັ່ງກ່ອນບໍ່ ຫຼືຈັ່ງໃດ ເບົາຈັນ ຈັ່ງໃດ ຢາກນັ່ງກະໄດ້ ບໍ່ນັ່ງກະໄດ້ ບໍ່ເປັນຫຍັງເນາະ ເນາະ ຈັ່ງໃດ ເອົາ ພາຜູ້ໃດມາມື້ນີ້ ພານ້ອງພົດມາ ອໍ ນ້ອງພົດ ນ້ອງພົດ ແລ້ວກະກັບແມ່ເພິ່ນມາເນາະ ໂອເຄ ໂອເຄ ໂດຍ ສະບາຍດີເດີແມ່ ສະບາຍດີ ສະບາຍດີນ້ອງພົດນຳນ້ອງຫຼ້າ ນ້ອງເພິ່ນກະມາມື້ນີ້ກະເມົາລົດເນາະ ເມົາລົດ ເມົາມາແຕ່ວານ ແມ່ນ ອາດຊິເວົ້າໜ້ອຍແດ່ເນາະ ເພາະວ່າທາງນ້ອງນີ້ກະມີ ຄືບໍ່ສະບາຍ ວ່າງ່າຍເນາະ ເມົາລົດເນາະ ເພາະວ່ານ້ອງກະຍັງບໍ່ເຄີຍມາຈັກເທື່ອນະ ກະຍັງບໍ່ເຄີຍເຂົ້າທີ່ໃນສັງຄົມແບບນີ້ ຄັບ ປະມານນີ້ນະ ອາດຊິເປັນ ກະຍິນດີຕ້ອນຮັບຄັບ ໂດຍ ຍິນດີຕ້ອນຮັບ ອາດຊິເປັນທັງບ່າວຈັນນຳ ແລ້ວກະແມ່ພຽນນຳເນາະ ແລ້ວກະ ຄັບ ນ້ອງພົດນຳ ຄັບ ເປັນຄັ້ງແລກໃນຊີວິດທີ່ມາແບບນີ້ອ້າຍເອີຍເນາະ ຄັບ ຄັບ ເພາະວ່າມາສະຖານທີ່ແບບນີ້ເນາະ ບ່າວຈັນນີ້ກະຍັງບໍ່ເຄີຍມີໝູ່ມີພວກແບບນີ້ຈັກເທື່ອ ຄັບ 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 ອັນນີ້ກະຖືວ່າມີບຸນວາສະໜາເນາະ ທີ່ອ້າຍທີ່ໃຫ້ຄວາມຮ່ວມມື ຫຼືວ່າ ກະເປັນພີ່ນ້ອງກັນລະ ແລ້ວເປັນພີ່ນ້ອງລະບໍ່ສາມາດທີ່ຫາຍໄດ້ ເປັນພີ່ນ້ອງ ເປັນແລ້ວຕະຫຼອດໄປ ແມ່ນຄັບ ແມ່ນຄັບ ກະດີໃຈທີ່ມີເບົາບຸນຈັນນີ້ ຄັບຜົມ ທີ່ຊ່ອຍດູແລອ້າຍ ແມ່ນ ດູແລອ້າຍຕະຫຼອດເນາະ ເພາະວ່າມາມື້ນີ້ກະພານ້ອງເພິ່ນຢາກມາເບິ່ງສະຖານທີ່ທີ່ທຳງານນຳເນາະ ເພິ່ນເປັນຈັ່ງໃດ ໄປນອນໂຮງແຮມມື້ຄືນນີ້ ເພິ່ນ ເປັນຈັ່ງໃດນ້ອງຫຼ້າ ເຫັນສະຖານທີ່ແລ້ວ ເປັນຈັ່ງໃດ ຝັນດີບໍ່ ລອງຖາມເພິ່ນກັນນະວ່າ ມາເມືອງໄທນີ້ເປັນຈັ່ງໃດ ມາເມືອງໄທ ມາສະຖານທີ່ໃຫຍ່ໆ ຊິເປັນຈັ່ງໃດນ້ອງຫຼ້າ ຕື່ນເຕັ້ນບໍ່ນ້ອງ? ຕື່ນເຕັ້ນ ຕື່ນເຕັ້ນ ອໍ ເຄີຍມາ ແຕ່ຢູ່ຝັ່ງລາວເຮົາກະຍັງບໍ່ເຄີຍໄປຈັກເທື່ອແບບນີ້ເນາະນ້ອງເນາະ ນີ້ອາດຊິເປັນຄັ້ງແລກເນາະ ໃນຊີວິດຂອງເຮົາທີ່ເຄີຍມາແມ່ນບໍ່? ເຮົາທີ່ບໍ່ເຄີຍມາເນາະ ແມ່ພຽງເນາະ ເປັນຈັ່ງໃດແມ່ພຽງ ຕື່ນເຕັ້ນບໍ່? ຄືນນອນມື້ຄືນຈັ່ງໃດ ຝັນດີບໍ່? ນອນຫຼັບຢູ່ບໍ່? ນອນ ບໍ່ໄດ້ນອນເບິດຄືນບໍ່? ມັນເປັນຈັ່ງໃດສະຖານທີ່ ຈັ່ງໃດ ແປກສະຖານທີ່ ບໍ່? ໂອ້ ສົມຄວນເນາະ ໂດຍ ນອນບໍ່ຫຼັບເບິດຄືນ ຄືນນີ້ເນາະ ຫຼືວ່າງຽບໄປສັກພັກບໍ່? ຫຶ? ງຽບໄປສັກພັກບໍ່? ຈັກຊິວ່າຈັ່ງໃດ ໂດຍ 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 ອັນນີ້ກະຄືນ້ອງພົດມາມື້ນີ້ກະຄືວ່າຈັ່ງໃດ ເພິ່ນມາຕາມຫາຫຍັງ ຖາມເພິ່ນກັນນະ ມາຕາມຫາຫຍັງ ພໍ້ຫຼືຍັງ? ມາຕາມຫາຫຍັງນ້ອງຫຼ້າ? ໜຸ່ມໄທໃຈເກີນຮ້ອຍ ເຫັນຫຼືຍັງ? ເຫັນໜ້າເຫັນຕາເພິ່ນຫຼືຍັງນ້ອງຫຼ້າ? ເຫັນສະຖານທີ່ເພິ່ນຫຼືຍັງ? ຍັງວິນຢູ່ ໂອ້ ຍັງວິນ ວິນ ບໍ່ຢາກສະດວກ ບໍ່ສະດວກເວົ້າບໍ່? ອາລົມບໍ່ຈ່ອຍ ໂດຍ ທາງນ້ອງເພິ່ນກະວ່າຈັ່ງໃດ ວຽນຫົວເນາະ ວຽນຫົວ ວຽນຫົວ ປົກກະຕິ ໄປພັກຜ່ອນ ນ້ອງເຂົ້າມາໄດ້ນີ້ກະດີແລ້ວເນາະ ດີແລ້ວ ດີແລ້ວ ຖືວ່າເປັນກຽດຢ່າງຍິ່ງທີ່ນ້ອງ ໂດຍ ກັບແມ່ເພິ່ນມາຢ້ຽມມາຢາມນະ ມາຢ້ຽມມາຢາມ ກະມາທາງອ້າຍເພິ່ນເປັນຈັ່ງໃດເນາະ ນ້ອງເພິ່ນມາຮອດແລ້ວເປັນຈັ່ງໃດ ຄວາມແຕກຕ່າງ ຫຼືວ່າຕື່ນເຕັ້ນບໍ່ອ້າຍ? ກະຕື່ນເຕັ້ນຄັບ ຕື່ນເຕັ້ນ ຕື່ນເຕັ້ນທຸກຄັ້ງທີ່ມີຍາດທາງຝັ່ງ ສປປ ລາວ ມາຢ້ຽມຄັບ ໂດຍ ດຽວກະຊິພາທ່ຽວ ນຳທ່ຽວເມືອງຮ້ອຍເອັດ ໂດຍ ພາທ່ຽວນຳ ນຳທ່ຽວເນາະ. ມັນກໍມີໝ່ອງທ່ຽວຫຼາຍຢູ່. ມື້ນີ້ກໍຖືວ່າເປັນແມ່ເຖົ້າໃນອະນາຄົດຕໍ່ໄປເນາະ ແມ່ໃຫຍ່ໃນອະນາຄົດຕໍ່ໄປ. ຕ້ອງຖາມນ້ອງເຂົາກ່ອນ ຖາມນ້ອງເຂົາກ່ອນ. ໂດຍ ໂດຍ ໂດຍ. ເພາະວິນກໍ ຍັງບໍ່ຫາຍວິນບໍ່ນ້ອງ? ຍັງຢູ່. ບໍ່ດີໃຈບໍ່ ມາຮອດແລ້ວນະ ບໍ່ດີໃຈບໍ່? ໂອ້ ດີໃຈຢູ່ ແຕ່ວິນຫົວ. ວິນຫົວ. ໂອ້ ມາເຫັນໜ້າເຫັນຕາອ້າຍເພິ່ນ ມາເຫັນບ່ອນຢູ່ບ່ອນເຊົາ ຫຼືວ່າເຫັນບ່ອນທຳງານເພິ່ນ ດີໃຈບໍ່ນ້ອງລະ? ແຕ່ວ່າວຽນຫົວເນາະ. ຄືວຽນຫົວນີ້ມາຂັດຂ້ອງກ່ອນແມ່ນບໍ່? ໂດຍ ຈັ່ງໃດກໍບໍ່ຢາກລົບກວນນ້ອງເພິ່ນປານໃດເນາະ. ຄັບ ຄັບ ບໍ່ລົບກວນ ເພາະວ່າເພິ່ນບໍ່ສະບາຍ. ບໍ່ສະບາຍ. ກໍເອົາເທົ່າທີ່ໄດ້ໃຈຄວາມກໍພໍ. ໂດຍ ໂດຍ ໂດຍ. ກໍຖືວ່າເປັນກຽດນະ ເວົ້າຈັນມາ ຄັບ ແລ້ວກໍແມ່ພຽງ ແລ້ວກໍນ້ອງພົນມາກໍ ແມ່ນ ຄືກໍບໍ່ເສຍແຮງທີ່ ໂດຍ ທີ່ອຸດສ່າບິນດ່ຽວໄປນະຄັບ. ຄັບ ບິນດ່ຽວໄປ ບິນດ່ຽວເດ້. ບິນດ່ຽວ ແມ່ນ. ຫົວດຽວກະທຽມລີບເດ້ ແມ່ນບໍ່? ໂດຍ ໂດຍ. ຄືຖ້າບໍ່ຮັກຈິງນີ້ບໍ່ໄປເດ້ ແມ່ນບໍ່? ໂດຍ ແມ່ນ. ຄືແບບວ່າ ໂອເຄແລ້ວວ່າ ຄືຮັກແທ້ ຮັກຈິງເນາະ. ຮັກແທ້ວ່າ ຄື ແຕ່ນ້ອງພົດມາມື້ນີ້ເພິ່ນກໍບໍ່ເສຍແຮງເນາະ ບໍ່ເສຍຖ້ຽວວ່າຊັ້ນຊະເນາະ. ເສຍແຮງ. ໂອເຄແລ້ວ ມັນຄື ທາງອ້າຍນີ້ກໍໃຫ້ຄວາມຕ້ອນຮັບ ແມ່ນ ຢ່າງເຕັມທີ່ເລີຍເນາະ. ກໍພາທ່ຽວໂນ່ນທ່ຽວນີ້ ພໍ່ແມ່ພີ່ນ້ອງເອີຍເນາະ. ຄືວ່ານ້ອງພົດເພິ່ນ ດູແລເຕັມທີ່ນະຄັບ ຢາກກິນຫຍັງສັ່ງໄດ້ເລີຍຄັບ. ຄັບ. ສັ່ງແບບກ໋ວຍຕຽວໄດ້ເລີຍ. ນ້ອງພົດເພິ່ນກໍຄືຊິ ເຕັມທີ່ ເຕັມທີ່ ມີຄວາມພໍໃຈນຳຕົວເພິ່ນເອງແຫຼະ ພໍ່ແມ່ພີ່ນ້ອງເອີຍ ມາກັບແມ່ເພິ່ນເນາະ. ພໍ່ແມ່ພີ່ນ້ອງເອີຍ ຈັ່ງໃດອ້າຍ ຊິໄປທາງໃດຕໍ່ເນາະມື້ນີ້ເນາະ? ດຽວຈະພາໄປນຳທ່ຽວໃນເມືອງລະອຽດ ແລ້ວດຽວຈະພາອອກໄປບ້ານຢູ່ເມືອງບັນດີ. ໂອ້ ໂດຍ ໂດຍ. ໄປເບິ່ງບ້ານ ໄປເບິ່ງບ້ານ. ມາທີ່ທຳງານກ່ອນ. ນີ້ຄືທີ່ທຳງານ ແລ້ວກໍເຫັນນ້ອງວ່າມີວຽກມີງານ ກໍບໍ່ຫຼາຍດອກ ກໍສ່ຳນີ້ລະ. ຄັບຜົມ ພໍໄດ້ເຮັດຢູ່ ແມ່ນ ພໍໄດ້ເຮັດຢູ່ ງານພໍໄດ້ເຮັດຢູ່. ຄັບ ວຽກງານກໍຄືສ່ຳນີ້ເນາະອ້າຍເນາະ. ແມ່ນໆໆ. ເພາະວ່າງານເປັນຫ້ອງລາຊະການແບບນີ້ ມັນກໍງານປະມານນີ້ແຫຼະເນາະ. ແມ່ນໆໆ. ໂອເຄ ໂອເຄ ກໍຊິບໍ່ລົບກວນອ້າຍ ເນາະ. ໂອເຄ ເອົາສ່ຳນີ້ ດຽວຈະໄປທ່ຽວກັນ ໄປນັ້ນກັນ ພັກຕໍ່ເນາະ. ໂອເຄ ດຽວຈະໄປທ່ຽວຕໍ່ເບາະ. ຄັບໆ. ພານ້ອງໄປທ່ຽວ ໄປທ່ຽວຕໍ່ ໄປຫາກິນຫຍັງ ໄປທ່ຽວໄປຫຍັງ ພາໄປຢ້ຽມບ້ານຢູ່ເມືອງບັນດີ. ໂດຍ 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 ພາໄປຢ້ຽມບ້ານ ໄປເຫັນເບິດແລ້ວບໍ່ນ້ອງຫຼ້າ ທີ່ອ້າຍເພິ່ນແນະນຳມາ ເຫັນເບິດແລ້ວບໍ່? ເຫັນເບິດແລ້ວ ໝາຍເຖິງວ່າເພິ່ນແນະນຳທຸກຢ່າງ ເຫັນບໍ່? ແນະນຳທຸກຢ່າງທີ່ໃຫ້ນ້ອງພົດໄດ້ເຫັນນະ. ແຕ່ນ້ອງພົດນີ້ເຂົ້າໃຈບໍ່ໄດ້ເນາະນ້ອງເນາະ. ຖາມແມ່ພຽງກັນນະວ່າເປັນຈັ່ງໃດ ຄວາມຮູ້ສຶກຈັ່ງໃດ ເຂົ້າມາສຳຜັດການທຳງານຂອງ ແມ່ພຽງ ເປັນຈັ່ງໃດ ຄວາມຮູ້ສຶກຂອງແມ່ພຽງເປັນຈັ່ງໃດແມ່ພຽງ? ແມ່ເພິ່ນກໍຢາກ ບໍ່ຢາກຄວາມເວົ້າເນາະ. ບໍ່ເປັນຫຍັງເນາະ ມີຄວາມ ອັນໃດ ດີໃຈ. ໂອ້ ມີຄວາມພູມໃຈປະມານນັ້ນ ດີໃຈຢ່າງດຽວເນາະ. ດີໃຈ ດີໃຈຢ່າງດຽວ. ໂອເຄ ກໍຖືວ່າເຂົ້າໃຈເນາະ ເນາະ. ຄັບ ດີໃຈ ຄັບ ຕື່ນຕັນໄປຈາກຄວາມທີ່ເວົ້າແລ້ວເນາະ. ຄັບ ຄືມາພິສູດຄວາມຈິງກໍເຫັນແລ້ວ ນີ້ຄືຄວາມຈິງ. ແມ່ນໆ. ບໍ່ມີການເມກຂຶ້ນມາ ກໍເຫັນສະຖານທີ່ຈິງແລ້ວ. ໂດຍ. ຄົນທຳຄືຄົນສະແດງກັບຕົວຈິງ. ໂດຍ. ບໍ່ແມ່ນຕົວແທນ. ແມ່ນຄັບ ແມ່ນ ກໍຄືຈຸດປະສົງຂອງນ້ອງພົດມາມື້ນີ້ກໍຄືຢາກຮູ້ແບບນີ້ແຫຼະເນາະ. ເຂົ້າໃຈນ້ອງເຂົ້າມາກໍຄືຕົວນີ້ ໂດຍ ຄືໃຫ້ຫາຍສົງໄສ. ໂດຍ. ເພາະວ່າ ໃຫ້ຫາຍສົງໄສ ທີ່ໄປນີ້ມັນມີການຫຼອກລວງຕົ້ມຕຸນບໍ່ ໃຫ້ຫຍັງກໍເພື່ອຄວາມຊົວນັ້ນລະ. ຄັບຜົມ. ກໍສະແດງວ່ານ້ອງເຂົາກໍມີໃຈລະ ເຖິງມານະ ທີ່ຄຸຍກັນເມື່ອຄືນເນາະ. ໂດຍ. ຊວນມາກໍບໍ່ມາເດ້ ແຕ່ຄົນບໍ່ມີໃຈເນາະ. ແມ່ນຄັບ. ອັນນີ້ເພິ່ນກໍຍັງມາພິສູດ ແມ່ນ ມີໃຈ ກໍນັ້ນລະ ບໍ່ມີຄວາມຮັກ ຍິນດີຄັບ ຍິນດີ ຍິນດີຕ້ອນຮັບ ຄັບ ແລ້ວກໍເຖິງແມ່ພຽງ ແລ້ວກໍກວດ ແລ້ວກໍເບົາໃຈນຳນັ້ນລະ. ໂດຍ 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 ໂດຍ. ທາງເຮົາກໍບໍ່ມີຫຍັງຫຼາຍນະເນາະ ກໍຊິໄດ້ຖາມ ໄດ້ຮູ້ເລື່ອງຮູ້ລາວກັນເບິດເນາະ ມາເປີດເຜີຍຄວາມຈິງເບິດແລ້ວເນາະອ້າຍ. ແມ່ນ ເປີດເຜີຍຄວາມຈິງເລີຍ ໂດຍ ເປີດເຜີຍຄວາມຈິງວ່າ ໜ້າທີ່ການງານທຳຫຍັງ ໂດຍ ຫຼືວ່ານ້ອງພົດວ່າລາຊະການ ຈິງໆ ເຂົາໃຊ້ວ່າຂ້າລາຊະການ ຂ້າລາຊະການ ມັນຈະມີຄຳວ່າຂ້າລາຊະການ ໂດຍ ເປັນຂອງໃນຫຼວງ ຄັບ ຂອງໃນຫຼວງ ຂອງຄົນຂອງລັດ ຄັບ ດູແລປະຊາຊົນ. ໂດຍ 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 ໂດຍ. ກໍຈະປະມານນີ້. ຄັບຜົມ ໂອເຄ ໂອເຄເນາະ ອ້າຍເນາະ ຄັບ ກໍຄ່ອຍເຈີກັນໃນອີກຮອບຕໍ່ໆໄປເນາະ ອ້າຍເນາະ. ຄັບ ຄັບ ສຳລັບນີ້ກໍຂໍສະບາຍດີກ່ອນ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີເດີແມ່ພຽງເດີ ນ້ອງພົດ ຈ້າ ສະບາຍດີ. ພາຄົນຮັກມາຕາມຫາຄົນຮັກ. ໂອເຄ ພໍ່ແມ່ພີ່ນ້ອງເອີຍ ໂອ້ລົມກັບທາງຮ້ອຍຕຳຫຼວດ ພໍ່ແມ່ພີ່ນ້ອງເອີຍ. ຕອນນີ້ຈະພານ້ອງພົດກັບແມ່ມາຮອດສຳນັກງານ ຫຼືວ່າທີ່ເພິ່ນທຳງານໄດ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ໄດ້ໂອ້ໄດ້ລົມກັນແລ້ວ ພໍ່ແມ່ພີ່ນ້ອງ ແລ້ວມາຫາຄວາມຈິງເນາະ. ນ້ອງພົດກະໄດ້ມາຫາຄວາມຈິງ ພາແມ່ມາ ພໍ່ແມ່ພີ່ນ້ອງເອີຍ ເພາະວ່າຢາກມາດູວ່າເພິ່ນຈັ່ງໃດ ມີຄອບມີຄົວລະບໍ່ ວ່າເພິ່ນທຳງານແບບໃດ ພໍ່ແມ່ພີ່ນ້ອງ ສົມຄວນເພິ່ນວ່າບໍ່ເນາະ. ຕອນນີ້ກະມາເຫັນເພິ່ນກະໄດ້ສະເໜີ ໄດ້ກ່າວເຖິງໃຫ້ຮັບຮູ້ເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເພິ່ນຫຼາຍໆ ພໍ່ແມ່ພີ່ນ້ອງ ເພິ່ນໃຫ້ຄວາມຮ່ວມມື ພໍ່ແມ່ພີ່ນ້ອງເນາະ. ໂດຍຈັ່ງໃດກໍຂໍຂອບຄຸນ ຂອບຄຸນທາງ FC ທີ່ຄອຍຕິດຕາມຊົມຊ່ອງບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ. ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ໄດ້ໂອ້ໄດ້ລົມກັບອ້າຍເພິ່ນເຂົ້າໃຈກັນແລ້ວ ພໍ່ແມ່ພີ່ນ້ອງເອີຍ. ກໍບໍ່ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າສະບາຍດີ ສະບາຍ.